ເອົາ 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 ແດດໃຫ້ແດ່ຈັກ 2-3 ຊົ່ວໂມງກໍຍັງໄຄຢູ່ນະພີ່ນ້ອງ ພໍໄດ້ອັນນີ້ແດ່ຈັກໜ້ອຍ. ເຮົາກໍມາຕິດຕາມໜ້າວຽກງານຄືເກົ່າພີ່ນ້ອງ ກໍລຸ້ນຊົມເບິ່ງນຳກັນ. ບໍ່ເຊີງກໍພູດຄຸຍກັບທາງຊ່າງຢູ່ ອັນນີ້ກໍເພິ່ນກໍວ່າເບິ່ງຟ້າຝົນກ່ອນວ່າຊັ້ນ ຢາກມາເຮັດໃຫ້ຢູ່ ຄົບຮອບ 21 ປີ 21 ປີແລ້ວເນາະ. ໂດຍ. ເອົ້າ ສະແດງວ່າເກີດນີ້ວັນທີ 20. ໂດຍ. ວັນຫຍັງເນາະ? ວັນພະຫັດມື້ນີ້. ໂອ້ ໂຫດແລ້ວນີ້ເນາະ ຟ້າຝົນນີ້ ເນາະ. ອັນນີ້ທາງລົດມາສົ່ງແຮ່ຊາຍ ຈົນເປັນຮ່ອງເລີຍ ຈົນເປັນຮ່ອງນ້ຳຜ່ານທາງເລີຍ ຄັນຊິເວົ້າກະ ເພາະວ່ານ້ຳມັນມາແຕ່ເທິງພຸ້ນ. ເອົາ ພີ່ນ້ອງເນາະ ຖືວ່າຫ່າງຫາຍກັນໄປຫຼາຍມື້ຫຼາຍວັນ ສຳລັບທາງເຂດຂອງທາງນ້ອງປັອບເນາະ ພີ່ນ້ອງເນາະ. ເພາະວ່າຫຼາຍຜູ້ຫຼາຍຄົນ ທາງພີ່ນ້ອງ FC ກະຢາກລໍລຸ້ນລໍຊົມລໍເບິ່ງເນາະ ສຳລັບທາງມື້ຂຶ້ນຊານລານຊ່ອງເນາະ ຂອງທາງນ້ອງປັອບນີ້ແຫຼະ ພີ່ນ້ອງເນາະ. ກະຍັງຢູ່ໃນລະຫວ່າງລໍໂຕນີ້ກ່ອນເນາະ ພີ່ນ້ອງເນາະ. ແຈ້ງທາງພີ່ນ້ອງ FC ເຮົານຳກັນເພີ່ມເຕີມອີກ ລໍເທພື້ນແລ້ວກ່ອນເນາະ ເທພື້ນແລ້ວກ່ອນພີ່ນ້ອງເອີຍ. ແຕ່ວ່າມັນບວກກັບຟ້າຝົນນີ້ແຫຼະເນາະ. ເອົາ ກໍກັບເຂົ້າມາພູດມາຄຸຍ ແລ້ວກໍມາເບິ່ງຕົວຈິງນຳກັນອີກພີ່ນ້ອງເນາະ. ໂອ້ຍ ປູນພີ່ນ້ອງເອີຍ ປູນເຮົາກໍພຸ້ນລະ ປົກຢູ່ໃນພຸ້ນ ແຕ່ມາສົ່ງແຕ່ມື້ນັ້ນພຸ້ນແຫຼະພີ່ນ້ອງ. ຈັກມື້ໃດ ຟ້າຝົນກະສາດຊ້ຳ. ເປັນຈັ່ງໃດນີ້ເນາະ ຜ້າບັດຜ້າຄຸມ. ເອົາ ສະບາຍດີເນາະ. ເປັນຈັ່ງໃດອັນນີ້ເນາະ ຕາກໄວ້. ເອົາ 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 ແດດໃຫ້ແດ່ຈັກ 2-3 ຊົ່ວໂມງກໍຍັງໄຄຢູ່ນະພີ່ນ້ອງ ພໍໄດ້ອັນນີ້ແດ່ຈັກໜ້ອຍ. ນ້ຳທະລັກໄປເລີຍ. ແນວນັ້ນແຫຼະ ເຮັດຈັ່ງໃດຊະ ຫ້າມບໍ່ໄດ້ແຫຼະ. ຂະໜາດຢູ່ຫ້ວຍຢູ່ຮ່ອງຕາພັງເຮືອນຊານກໍຍັງເຈີນ ຊາຕັ້ງໄວ້ຊີ້ຍັງ ໂອ້ຍ ຍາກແຫຼະ. ເອົາ ປົກຄຸມເອົາຊະເນາະ ໂດຍ ດຶງປົກຄຸມອີກກໍໄດ້ ປະຫວັດເຮົາມັນອັນນັ້ນຢູ່. ເຮັດຫຍັງບໍ່ໄດ້ເລີຍແຫຼະແບບນີ້. ເອົາ ປົກຄຸມໄວ້ກ່ອນ. ໂອ້ ສຽງຫາກະຂຶ້ນມາບໍ່? ຫາກະມາຮອດມື້ວານ. ໃຜແດ່ຂຶ້ນມາ? ຜູ້ມາແລ້ວກໍຜູ້ເມືອໄດ້ໃດ. ເອົາ ຜູ້ໃດເມືອ? ເມືອນັ້ນ ເຂົາເຈົ້າເມືອມື້ວານນີ້ ເມືອນຳກັນເກືອບເບິດເລີຍ. ໝົດເລີຍ. ຄັນຊິຍ່າງກໍຍ່າງແຕ່ລຸງນວດກັບລຸງເຮີມ ກັບອ້າຍນີ້ແຫຼະ. ໂດຍ. ທາງເບິ່ງມື້ນີ້ກໍຄັນເຂົາເຈົ້າເດີນທາງຂຶ້ນມາ ແຕ່ບໍ່ຮູ້ວ່າຊິມີໃຜແດ່. ໂດຍ. ເບິ່ງຕົວຈິງນຳກັນນີ້ແຫຼະ. ໂອ້ ຝົນມັນແຮງນະ ມັນທະລັກເນາະ. ເອົາ ຫາແນວເຕັງໄວ້ ເບິ່ງພີ່ນ້ອງເນາະ. ຮູບຮ່າງກໍຖືວ່າ ໂອ້ຍ ຕັ້ງນີ້ຫັນໜ້າລົງທາງອອກພຸ້ນແຫຼະພີ່ນ້ອງ ຖືວ່າຫັນໜ້າໃສ່ຂ້າງຕາເວັນ. ຍ່າງຂຶ້ນມານີ້ກໍແມ່ນຂຶ້ນເທິງເຮືອນໄປເລີຍເນາະ. 6 ຄູນ 7 ພີ່ນ້ອງເນາະ ເຮືອນທາງນ້ອງປັອບ. 6 ຄູນ 7 ເຮົາເຄີຍເອົາໄປກໍຊິປະມານ 6 ກັບ 7 ປາຍໆ ກັບ 8 ພຸ້ນແຫຼະພີ່ນ້ອງ ກໍຊິເວົ້າກັນ. ເອົາ ກຳລັງປົກຄຸມຢູ່ເນາະ. ດຽວມາພູດມາຄຸຍນຳກັນອີກລອບໜຶ່ງ. ມື້ນີ້ກະເປັນວັນສຸກເດ້ນ້ອງ ມື້ນີ້ເນາະ ຫຼືວ່າວັນຫຍັງເກາະ ວັນພະຫັດບໍ່? ເອົ້າ ເຂົາເຈົ້າຄືລວມຊະ? ອໍ ລວມສົ່ງສະກາດຜູ້ເສຍຫັ້ນນະ ເຂົາເຈົ້າຈັດງານ ອໍ ສົ່ງທີ່ຜູ້ທີ່ເພິ່ນເສຍຫັ້ນບໍ່? ແມ່ນ. ເອົ້າເນາະ ອັນນີ້ກະລວມສົ່ງຜູ້ທີ່ລ່ວງລັບໄປແລ້ວເນາະ. ອັນນີ້ກໍຈະເປັນສາສະໜາທາງຄຣິສຕຽນ ພີ່ນ້ອງເນາະ. ເອົາ ອັນນີ້ໄມກ່ອນບາດນີ້. ປາໂທ ເອົາ ມີບໍ່ນ້ຳ? ໄປໃສເບິດລະ ຄືງຽບແທ້? ໄປຢູ່ຫັ້ນເບິດ ເພາະວ່າເຂົາຈັດງານແລ້ວ ເຂົາຂ້າໂຕໂມ່ກິນເດ້. ສອງອັນບໍ່ ເຂົາເຈົ້າລ້ຽງເອງ. ເຂົາເຈົ້າກໍເລີຍໄປຊ່ອຍວຽກຊ່ອຍງານຢູ່ພຸ້ນ. ເອົາລະ ໄປເຂົ້າພຸ້ນ ໃຕ້ຕາລ່າງກ່ອນ ໃຕ້ທຸນກ່ອນ ມັນຝົນຕົກ ເລີ່ມແຮງແລ້ວເດ້ນີ້. ໂອ້ ໂອ້ ຂີ້ດິນນີ້ເນາະ ຄັນວ່າມີເປັນໄປໄດ້ນີ້ ຢາກເອົາມາເພີ່ມອີກຢູ່. ໂດຍ. ເອົາມາ ຢາກເອົາມາເພີ່ມ ແຕ່ວ່າແຖມຝົນຕົກລະ ລໍ້ຍູ້ຫັ້ນເຂົາເຈົ້າເອົາໄປເດ້ ເພາະວ່າເຂົາເຈົ້າຄາວຽກຢູ່. ເຮົາກໍເລີຍບໍ່ມີລໍ້ຍູ້ຫັ້ນ ກໍເລີຍບໍ່ໄດ້ເຮັດໂຈະກ່ອນ. ຄັນວ່າມີດິນນີ້ ເອົາດິນມາເພີ່ມອີກຈັກໜ້ອຍ ເພາະວ່າ ໂດຍ ເວລາເຮົາເທພື້ນນີ້ ເວລາມັນສູງນີ້ ສູງເທົ່າໃດຍັງດີນະ ເພາະວ່າເຮືອນເຈົ້າມັນສູງຢູ່ແລ້ວນະ. ໂດຍ. ເທຂຶ້ນປະມານຈັກ 10 ເຊັນ 15 ເຊັນນີ້ກໍ ໂອ້ ກັນໄວ້ຈັ່ງຊີ້ແຫຼະນີ້ ເວລາຟ້າຝົນຕົກມາ ຢ້ານນ້ຳມັນທະລັກເຂົ້າ ແລ້ວມັນປຽກ ແລ້ວມັນຊິລຳບາກ. ໂດຍ ຄືເຮືອນນ້ອງເຈດີ ມັນເຂົ້າເບິດເລີຍ ໜັກເລີຍ ເຮືອນນ້ອງເຈດີກໍແບບມັນຕ່ຳໂພດເດ້. ໂດຍ. ເທຈັກສອງສາມເທື່ອພຸ້ນແຫຼະ ນັ້ນກໍຍັງບໍ່ໄດ້ຢູ່. ໂດຍ. ກໍມັນສາດແດ່ແຫຼະ ເຮືອນນ້ອງເຈດີນະ ຄັນວ່າຕໍ່ເພິງເຊຍອອກໄປຂ້າງທາງເຮືອນກະທ່ອມເຮືອນນ້ອຍແລ້ວນັ້ນ ກໍຈະບໍ່ສາດ ຈະບໍ່ປຽກຂະໜາດນັ້ນດອກ. ອໍ ໂດຍ. ຍຶດເຮືອນແບບຕໍ່ເພິງເຊຍໄປຈັກສາມຕົ້ນນີ້ກໍແມ່ນ ໜ້າຈະບໍ່ ນ້ຳບໍ່ໜ້າທະລັກເຂົ້າດອກ. ໂດຍ. ເພາະວ່າສ່ວນຫຼາຍທີ່ນ້ຳມັນເຂົ້າເຮືອນລາວນະ ມັນສາດມາຈາກແບບເທິງແບບນີ້ ສາດມັນພັດເຂົ້າໄປໃນຈັ່ງຊີ້ແຫຼະນີ້. ໂດຍ. ເອົາ ນັ່ງພຸ້ນກ່ອນກໍໄດ້ເນາະ ເບິ່ງ ໂອ້ ພີ່ນ້ອງເອີຍ ໂພດແລ້ວນີ້ເນາະ ຍ່າງແຮງບໍ່ໄດ້ເດ້ນີ້. ກິນແລ້ວບໍ່ເຂົ້າ? ຍັງ. ອ້າຍບໍ່ຮູ້ວ່າຈັກຊິຊື້ຫຍັງມາ. ໂດຍ. ອ່ະ ເອົາໄປອຸ່ນກ່ອນເດີ. ໂດຍ. ຊື້ປີ້ງພີ່ນ້ອງເອີຍ ປີ້ງໝູກັບປີ້ງໝູຫັ້ນແຫຼະ ແຕ່ວ່າ ໂດຍ ອັນນີ້ຊື້ຮ້ານເອື້ອຍລາວ ມາເລີຍ ວາງນີ້ກ່ອນ ເອົາ ຫ້ອງນ້ຳກໍພຸ້ນແຫຼະເນາະ ຄືເກົ່າເນາະ ນ້ຳເຕັມຄືເກົ່າບໍ່? ຂ້ອຍຕັກມື້ໜຶ່ງ ລະຕັກມາແລ້ວ ລະຂ້ອຍຄິດວ່າຝົນບໍ່ຕົກແລ້ວ ບັດນີ້ຝົນຕົກອີກ ລະກໍເຕັມ ເຕັມເລີຍ. ຍິ່ງຕັກຍິ່ງອັນນີ້ບໍ່? ມັນ ເຮົາຕັກລະນ້ຳແບບມັນອອກບໍ່ ລະນ້ຳກໍອອກມາ ລະພໍດີຝົນຕົກ ບັດນີ້ລະນ້ຳມັນກໍເລີຍເຕັມເປັນຄືເກົ່າ. ຍິ່ງຕັກໃສ່ຍິ່ງຫຼາຍເນາະ. ໂດຍ. ອັນຊິເວົ້າກະເນາະ ເອົາຊະເນາະ ມາແຈ້ງນຳກັນຫັ້ນແຫຼະພີ່ນ້ອງເນາະ. ໂດຍ. ເອົາເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຊ່ວງນີ້ກະຟ້າຝົນຕົກ ຖືວ່າເດືອນນີ້ນີ້ເກືອບທັງເດືອນເລີຍ ຕັ້ງແຕ່ເລີ່ມຕົ້ນມານີ້ ເດືອນສິງຫານີ້ ຟ້າຝົນນີ້ໄດ້ຍິງຍາວຢຽດຈິດເລີຍ ຄັນຊິເວົ້າກະ. ມື້ນີ້ກໍວັນທີ 10 ເອີຍ ບໍ່ແມ່ນ ວັນທີ 20 ວັນທີ 20 ແລ້ວເນາະ. ນີ້ກໍຍັງຕົກ ແລ້ວກໍຟັງເບິ່ງອີກ ລຸ້ນອີກມື້ອື່ນ ຕາມທີ່ທາງຢູທູບເພິ່ນບອກວ່າ ຟ້າຝົນນີ້ 19 ຈົນຮອດວັນທີ 21 ແລ້ວກໍຊິຢຸດວ່າຊັ້ນ. ຄັນວ່າຈະບໍ່ມີລູກພາຍຸກ້ອນໃໝ່ມາເພີ່ມອີກໄດ໋ພີ່ນ້ອງເອີຍເນາະ. ແຕ່ວ່າມາລູກມາກ້ອນນີ້ກໍ ໂອ້ ເສຍຫາຍໜັກເນາະ ຢູ່ໃສກໍຖືວ່າມີແຕ່ນ້ຳຖ້ວມເລີຍພີ່ນ້ອງເອີຍ. ຖ້ວມແລ້ວຍັງບໍ່ພໍ ຊັດເຂົ້າໄປເຮືອນຊານລານຊ່ອງນີ້ ຕາພັງເຮືອນຕາພັງຊານນີ້ໄປເບິດເລີຍເນາະ. ຫຼັກໆກໍແມ່ນເຮືອນທີ່ຕິດກັບນ້ຳເຊ ໝູ່ບ້ານຕິດກັບນ້ຳເຊ ແລະນ້ຳມັນຍື່ງຂຶ້ນຫັ້ນນະພີ່ນ້ອງ ມັນກໍເລີຍຖ້ວມ ຄັນຊິວ່າ. ເອົາ ກະຫັ້ນແຫຼະເນາະ ຊ່ວງນີ້ຊ່ວງຟ້າຝົນ ພີ່ນ້ອງ ກໍເປັນກຳລັງໃຈໃຫ້ທາງ ທີ່ເຈີວິກິດເນາະ. ທາງເຮົາກໍມາຕິດຕາມໜ້າວຽກງານຄືເກົ່າ ພີ່ນ້ອງ ກໍລຸ້ນຊົມເບິ່ງນຳກັນ. ບໍ່ຊຽງກໍພູດຄຸຍກັບທາງຊ່າງຢູ່ ອັນນີ້ກໍເພິ່ນກໍວ່າ ເບິ່ງຟ້າຝົນກ່ອນວ່າຊັ້ນ ຢາກມາເຮັດໃຫ້ຢູ່ ແຕ່ຖ້າມາມັນຝົນຕົກກໍຢ້ານເຮັດບໍ່ໄດ້ຫັ້ນແຫຼະເນາະ ມັນ ໂດຍ ລຳບາກນີ້ແຫຼະພີ່ນ້ອງ. ຂະໜາດແຕ່ລະເຂດທາງແມ່ນ້ອງເອິງທາງພຸ້ນ ເຮົາກໍຍັງຊະລໍກ່ອນໃນຕອນນີ້ ກໍເລີຍມີແຕ່ອັບເດດວົນວຽນໃຫ້ທາງ FC ເບິ່ງນຳກັນກ່ອນເນາະ. ຄືຂຶ້ນເຮືອນນີ້ແຫຼະພີ່ນ້ອງ ຂຶ້ນເຮືອນນີ້ກະຕາມແລກວ່າ ທີແລກວ່າຊິຂຶ້ນກ່ອນເນາະ ກໍເລີຍວ່າ ໂດຍ ຢາກໃຫ້ມັນແລ້ວໂຕນີ້ກ່ອນນະພີ່ນ້ອງເອີຍ ແລ້ວວຽກໂຕນີ້ກ່ອນ ຈັ່ງໃຫ້ນ້ອງເພິ່ນຂຶ້ນ ແລ້ວກໍພໍດີຂຶ້ນ ແລ້ວກໍຈັ່ງມາຕິດຕາມເບິ່ງຫ້ອງນ້ຳນຳກັນເລີຍ ມັນໃກ້ແດ່ ໂດຍ ຈັກໜ້ອຍຫັ້ນນະ. ໂດຍ ນັ້ນແຫຼະເນາະ ເວລານອນກາງຄ່ຳກາງຄືນນີ້ກໍຊິບໍ່ນັ້ນຢູ່ມັ້ງນີ້ເນາະ ບໍ່ໄດ້ຕີງບໍ່ໄດ້ຫຍັງບໍ່ ເຈົ້າສັງເກດຢູ່ບໍ່? ບໍ່ ຍັງບໍ່ຂຶ້ນໄປນອນ. ເວລາຂຶ້ນໄປຫຼິ້ນໄປຫຍັງຊິບໍ່ໄດ້ອັນນີ້ບໍ່? ອໍ ມັນກໍບໍ່ໄດ້ຕີງ ບໍ່ໄດ້ຄວາຍບໍ່? ໂດຍ ຢ້ານວ່າງຶ່ມໆໆນະ ບໍ່ແຮງແລ້ວເນາະ. ໂດຍ ເຂົາເຈົ້າເຮັດເນັ້ນເດ້ ຂະໜາດຕອນແລກໆ ເຮົາຍັງບໍ່ທັນໄດ້ເຮັດແບບຢູ່ເທິງ ກໍຍັງເນັ້ນເວລາເຮົາຂຶ້ນເດ້. ຄືວ່າແຫຼະ ເພິ່ນເຮັດແໜ້ນຢູ່ດອກຊ່າງນີ້ເນາະ. ໂດຍ ແຕ່ວ່າດຽວນີ້ຫັ້ນມັນແຮງ ເວລາຄັນເຮົາຂຶ້ນຫັ້ນ ມັນກໍບໍ່ໄດ້ຍິນສຽງດອກ ແຕ່ວ່າຄັນເດັກນ້ອຍຫຼິ້ນ ຫຼືວ່າເພິ່ນແລ່ນຢູ່ເຮືອນກໍໄດ້ຍິນຢູ່. ເອົ້າ ແຕ່ວ່າໜຶ່ງມານີ້ ປະເພດໄມ້ນີ້ຕ້ອງຫ່ຽວຢູ່ແລ້ວ. ໂດຍ ຫ່ຽວຄືແປ້ນປູນີ້ກະຈະແຈບຊ່ຳໃດກະແຈບພີ່ນ້ອງ ເວລາປູນີ້ ແມ່ນ ເພາະວ່າໄມ້ນີ້ມັນເປັນໄມ້ລິບ. ແມ່ນ ໄມ້ເຂົາເຈົ້າຜ່າມາແລ້ວ ເຂົາເຈົ້າມາສົ່ງແລ້ວ ບາດນີ້ເຮົາກໍເຮັດເລີຍ ແລ້ວບາດນີ້ ໂດຍ ເວລາເຮົາກົບເຮົາຫຍັງ ເຮົາໃຫ້ຊ່າງເພິ່ນແຈບ ນີ້ເຫັນບໍ່ນີ້? ແມ່ນ ເລີ່ມເປັນປ່ອງໝົດແຫຼະ ແບບ ເປັນຮູໝົດແຫຼະເນາະ. ໂດຍ ຕອນຫັ້ນເຂົາເຈົ້າເອົາໄມ້ມາງັດເດ້ ແບບມັນແຈບກະຍັງມີຮູຢູ່ ແຕ່ກໍບໍ່ເປັນຫຍັງ ພໍດີງາມ. ກໍບໍ່ເຖິງກັບຫ່າງປ່ອງໃຫຍ່ປານໃດເນາະ ໂດຍ ແຕ່ວ່າກໍພໍໄດ້ຢູ່ ແຕ່ວ່າບໍ່ເຖິງມັນກະ ໄມ້ມັນຫົດໂຕ. ແມ່ນ ແລ້ວມັນເປັນຮູນະເນາະ ນີ້ ໂດຍ ເຕັມເລີຍ. ເຖິງເຮົາຊິເຮັດໄມ້ແຫ້ງ ແຕ່ເຮົາກໍຕ້ອງຈົງຮູແບບນີ້ຢູ່ແລ້ວ. ແຕ່ວ່າຄັນຄືສະໄໝແຕ່ກ່ອນນີ້ ລຸ້ນເຂົາເຈົ້າສ້າງບ້ານນີ້ ເຂົາເຈົ້າຊິບໍ່ເຮັດແຈບໄດ໋ພີ່ນ້ອງ ເຂົາເຈົ້າຊິເຮັດເປັນຮູປະມານຊ່ຳ 2 ນິ້ວນີ້ແຫຼະ ເພື່ອສະໄໝແຕ່ກ່ອນນີ້ເພິ່ນຜູ້ເຖົ້າຄ້ຽວໝາກເນາະ. ໂດຍ ຄ້ຽວໝາກແບບປົນລົງຕາລ່າງປ່ອງ ແມ່ນ ອັນນີ້ນະພີ່ນ້ອງ ປ່ອງ ແມ່ນ ແບບວ່າບໍ່ຢາກໃສ່ ບາງຄົນກໍບໍ່ໃສ່ກະໂຖ. ໂດຍ ປ່ອນປຸລົງໄປເລີຍຫັ້ນນະ ແມ່ນ ປະມານນີ້ເນາະ. ໂດຍ ແຕ່ສະໄໝກ່ອນ ແຕ່ຊຸມມື້ນີ້ນີ້ເຂົາເຈົ້າເນັ້ນແຈບເບິດແລ້ວ. ໂດຍ ເອົາ ແລ້ວກະຍົກຍ້າຍໄປທາງນັ້ນບາດນີ້ເນາະ ທາງຫ້ອງນ້ຳ. ໂດຍ ຕອນແລກໆນີ້ວ່າຊິເອີ້ນທາງພໍ່ຊ່າງມາພູດຄຸຍນຳກັນ ແຕ່ວ່າມັນດ້ວຍຄວາມບໍ່ສະດວກນີ້ແຫຼະພີ່ນ້ອງ ໃນການເດີນທາງ ກໍເລີຍຄຸຍກັບພໍ່ລາວແລ້ວມື້ວານນີ້. ໂດຍ ພໍ່ເພິ່ນນະເປັນຄົນທີ່ເຮັດທາງຕໍ່ເພິ່ງທາງນ້ອງພະລັກຕອນນີ້ແຫຼະພີ່ນ້ອງ. ໂດຍ ຢູ່ບ້ານອັນນາສະແລວນີ້ ເປັນຄົນບ້ານອາດອນ ຊ່າງບ້ານອາດອນ. ອໍ ໂດຍ ກໍພູດຄຸຍນຳກັນແລ້ວເນາະ ລາຍລະອຽດ. ໂດຍ ກະຄວາມກວ້າງຄວາມຍາວກະ 3 ຄູນ 2. ໂດຍ ຫ້ອງນ້ຳນ້ອງປັອບນີ້ 3 ຄູນ 2 ແລ້ວກະກັ້ນເປັນສອງຫ້ອງເນາະ. ໂດຍ ກັ້ນເປັນສອງຫ້ອງ ແລ້ວກະຊິມີປະຕູໄປອີກສອງຫ້ອງເນາະພີ່ນ້ອງເນາະ. ອັນນີ້ກະຕາມຈຸດປະສົງທາງອັນນະ ອ້າຍລອງນຳແດ່ເນາະ ທາງອ້າຍເພິ່ນ ໂດຍ ແຈ້ງມາບອກທາງໝູ່ແຊງວ່າໃຫ້ເຮັດເປັນສອງຫ້ອງຊະ ວ່າຊັ້ນ ເພື່ອຄວາມສະດວກ. ກະ ແລະ ພີ່ນ້ອງເຮົາກະມອງເຫັນທາງ ມັນກະມີຫຼາຍຢ່າງ ເວລາເຈັບທ້ອງ ຫຼືວ່າເວລາອາບນ້ຳຈັ່ງຊີ້ແຫຼະເນາະ ເວລາໄປຊ້າຍໄປຂວາ ແລ້ວພີ່ນ້ອງ ວັນເວລາມັນບໍ່ຕົງກັນເນາະ ກໍເລີຍຈະເຮັດເປັນສອງຫ້ອງ. ພໍ່ຊ່າງເພິ່ນເອົານຳຢູ່ 5 ລ້ານກີບ. ໂດຍ 5 ລ້ານກີບພີ່ນ້ອງເນາະ ກະມາໄລ່ສະເລ່ຍເບິ່ງແລ້ວ ຕາມທີ່ຫ້ອງນ້ຳທີ່ຜ່ານມາກະຖືວ່າເພີ່ມ 5 ແສນ ເພີ່ມຫາອີກ 5 ແສນກີບ ເພາະວ່າທີ່ຜ່ານມານີ້ຫ້ອງນ້ຳກະ 4 ລ້ານກັບ 5 ແສນກີບ ຄືຫ້ອງນ້ຳທາງນ້ອງອອນກະ 4 ລ້ານ 5 ທາງນ້ອງດອກແຄເພິ່ນກະ 4 ລ້ານ 5 ຂະໜາດນີ້ກະ 2 ແມັດ 50 ຄູນ 2 ແຕ່ວ່າຫ້ອງນ້ອງປັອບນີ້ມັນຈະເພີ່ມຂ້າງໜ້າເດ້. ໂດຍ 3 ແມັດ ກໍເລີຍເພີ່ມເປັນອີກອັນນາ ກັບກັ້ນຫ້ອງໜຶ່ງແດ່ນະພີ່ນ້ອງ ແລ້ວກໍເພີ່ມປະຕູອີກບາດນີ້ ມັນ ໂດຍ ຄັນຊິເວົ້າກັນມັນມີເພີ່ມອັນນາ ຕໍ່ຄວາມກວ້າງນີ້ 50 ແລ້ວກໍກໍ່ປູນອັນນາ ກັ້ນຫ້ອງນີ້ໜຶ່ງ ເອີຍ ສອງ ສາມ ທັງບານປະຕູເນາະ. ແມ່ນ ປະຕູນີ້ຊິມີສອງບົງນະພີ່ນ້ອງ ກະ ເພີ່ມຕົວນີ້ເນາະ ເປັນ 500,000. ໂດຍ. ກັບຕໍ່ຂຸດນັ້ນບໍ່ໄດ້ລວມພີ່ນ້ອງ ຂຸດນີ້ເຮົາຂຸດເອງຢູ່ແລ້ວ ຖ້າວ່າລວມຂຸດທາງຕົວນັ້ນນີ້ຍັງຊິໜັກແລ້ວ. ແມ່ນ. ເພາະວ່າຂຸດນີ້ໜັກໄດ໋ ເພິ່ນສ່ວນຫຼາຍເຂົາເຈົ້າຈ້າງປະມານເກືອບລ້ານປາຍພຸ້ນແຫຼະ ເຕັມທີ່ນີ້ກໍບໍ່ຢູ່ແລ້ວພີ່ນ້ອງ ແຕ່ວ່ານີ້ທັງນ້ອງປັອບ ແລ້ວກໍທັງນ້າບ່າວ ໂດຍ. ທັງນ້ອງສັງນຳແດ່ເນາະ ເຈົ້ານ້ອງເຈົ້າ ໂດຍ ຊ່ອຍກັນ ແມ່ນ ກໍຖືວ່າແລ້ວຮຽບຮ້ອຍແລ້ວ. ແລ້ວກໍລຸ້ນຊົມເບິ່ງຫັ້ນແຫຼະເນາະ ເບິ່ງຟ້າຝົນອາກາດຫັ້ນແຫຼະ ແຕ່ວ່າຫຼັກໆເລີຍນີ້ຢາກເທພື້ນຕົວນີ້ກ່ອນພີ່ນ້ອງເອີຍ ເທພື້ນຕົວນີ້ກ່ອນໃຫ້ມັນແລ້ວໄປຕາມຂັ້ນຕອນ ແລ້ວຈັ່ງຍິງໄປທາງ ຫ້ອງນ້ຳບໍ່? ຫ້ອງນ້ຳ. ໂດຍ. ຫ້ອງນ້ຳກະເບິ່ງລຳລຽງເນາະ ຖ້າວ່າຟ້າຝົນເຊົາແລ້ວກະຊິໄດ້ເປັນອຸປະກອນມາ ຂາດຫຍັງແດ່ກະຊື້ໃຊ້ສຸມໃຊ້ຫັ້ນແຫຼະພີ່ນ້ອງເອີຍ. ເປັນຈັ່ງໃດປູນເຮົາມັນບໍ່ແຂງນັ້ນບໍ່ເນາະ? ກະ ໄດ້ຢູ່ບໍ່? ເຮົາເບິ່ງມື້ຫັ້ນກະບໍ່ໄດ້ແຂງ ເພາະວ່ານ້ຳບໍ່ໄດ້ເຂົ້າ ແຕ່ບໍ່ຮູ້ຄືກັນ ນ້ຳມັນສາດມາກະມັນຜ່ານຢູ່ເນາະ. ໂດຍ ແຕ່ຖ້ານ້ຳອອກບໍ່ກໍບໍ່ຮູ້ຄືກັນ ແຕ່ບໍ່ເຫັນຢູ່. ແຕ່ວ່າເຈົ້າເພິ່ງເບິ່ງຢູ່ບໍ່? ກະ ເຈົ້າໄປເພິ່ງສ່ອງເບິ່ງຢູ່ບໍ່? ຕອນຫັ້ນເພິ່ງແລ້ວ ແຕ່ວ່າດຽວນີ້ຍັງບໍ່ໄດ້ເບິ່ງ ດຽວໄປເບິ່ງອີກເທື່ອກໍໄດ້. ຢ້ານເຮົາເບິ່ງແບບມື້ຫັ້ນນັ້ນ ເຮົາຮື້ອອກເດ້. ເພາະວ່າປູນນີ້ມັນຖືກນ້ຳນີ້ມັນແຂງໂລດເດ້. ໂດຍ ແຂງໃຊ້ງານບໍ່ໄດ້ເລີຍ. ບໍ່ສ່ຽງ ຖາມແດ່ ເຮົາຊື້ແບບນ້ຳໃນຫັ້ນ ຊື້ມາໄວ້ກ່ອນບໍ່? ນ້ຳ ໂດຍ ແບບນ້ຳຫວານບໍ່ ຫຼືຂອງກິນຂຶ້ນເຮືອນຫັ້ນນາ. ກະໄດ້ຄືກັນ ຊື້ມາໄວ້ກໍໄດ້. ໂດຍ. ໄດ້ຄືກັນ ເພາະວ່າເທພື້ນນີ້ກໍເຕັມທີ່ກໍສອງມື້ເນາະ. ໂດຍ. ຖືວ່າມັນແດດນີ້ສອງມື້ ແລ້ວກະມີແຕ່ນ້ຳໃນກໍຫຍັງ ແລ້ວແຕ່ທາງຊຸມເຈົ້າຫັ້ນແຫຼະເນາະ. ໂດຍ. ວ່າຊິຊື້ຫຍັງກະຂຶ້ນຢູ່ກັບວ່າຊິຫາຄົນໜ້ອຍ ຫຼືວ່າຫາຄົນຫຼາຍ ຜູ້ທີ່ເພິ່ນມາຮ່ວມໂບດໃຫ້ນີ້ແຫຼະເນາະ. ໂດຍ. ເພາະວ່າອັນມາຂຶ້ນເພິ່ນຕ້ອງມາອີ່ຫຍັງ ເພິ່ນຮ້ອງເພງຢູ່ນີ້ບໍ່? ກະຮ້ອງເພງນຳ. ໂອ້ ກໍຊິຫຼາຍເຕີບຢູ່ເດ້ຊະເນາະ. ແມ່ນ. ກະຫັ້ນລະ ນ້ຳໃນ ຫຼັກໆເລີຍກໍເອົານ້ຳຫັ້ນແຫຼະ ນ້ຳຂອງຫວານ ນີ້ຢູ່ໃນກິນປົກກະຕິທົ່ວໄປຫັ້ນແຫຼະເນາະ. ແມ່ນ ໂດຍ ແຕ່ວ່າເຮົາຊິຊື້ມາໄວ້ນ້ຳກ່ອນ ແຕ່ວ່າຝົນຕົກຕະຫຼອດ ເຮົາໄປຊື້ບໍ່ໄດ້. ເນາະ ອັນນີ້ກະຈັ່ງວ່າກັນ ອັນນີ້ກະເນາະ. ໂດຍ. ຕອນທີແລກກະທາງອັນອ້າຍເພິ່ນຝາກເງິນມາ ອັນຕອນນັ້ນອ້າຍມອບໃຫ້ເຈົ້າ ອ້າຍເພິ່ນວ່າມອບໃຫ້ທາງເຈົ້ານະຈັດແຈງຊື້ເອງຫັ້ນນະ. ໂດຍ. ແຕ່ວ່າທາງອ້າຍເພິ່ນບອກວ່າບໍ່ຊຽງຈັດແຈງຊື້ເຄື່ອງຂອງຂຶ້ນໃຫ້ນ້ອງເພິ່ນແດ່ເດີ ມື້ເກີດເຮືອນຊານນີ້ ກະຈະບໍ່ຍາກດອກເນາະ ບໍ່ຊຽງຊິຊື້ນ້ຳຊື້ໃນແກ່ລົດມາເອງເລີຍ. ແຕ່ວ່າອັນນີ້ກະຈັ່ງວ່າກັນອີກເທື່ອໜຶ່ງ ອັນນີ້ກະເນາະ ວ່າຈັ່ງໃດກະພີ່ນ້ອງ. ຍັງອີກ ພັກເບິ່ງຕອນແລ້ວໂຕນີ້ກ່ອນເນາະ ຈັ່ງວ່າກັນກໍໄດ້. ໂດຍ ມັນບໍ່ຍາກດອກ ນັ້ນກໍບໍ່ຊຽງກໍຊິຊື້ແກ່ມາໃຫ້ດອກ ບໍ່ຍາກດອກ. ໂດຍ ໄດ້. ນ້ຳຈັກແພັກ ຊິເອົາ 100 ແພັກ ຫຼື 300 ແພັກກໍໄດ້. ໂດຍ. ບໍ່ຍາກ. ມື້ ໃກ້ຮອດມື້ກ່ອນ ດຽວຊິໃຫ້ບ່າວຊຽງໄປຊື້ໃຫ້ເດີ. ຮອດໃກ້ຮອດມື້ກ່ອນກໍໄດ້ ບໍ່ຍາກດອກ. ໂດຍ ຊື້ນ້ຳຊື້ໃນເນາະ. ໂດຍ. ບໍ່ຍາກດອກພີ່ນ້ອງ ໄດ້ຢູ່ດອກ ມັນລົດໃຫຍ່ຢູ່ ຄັນວ່າລົດຈັກນີ້ກໍບໍ່ຮັບປະກັນເດ້. ມັນລົດໃຫຍ່ຢູ່ນະພີ່ນ້ອງ. ໂດຍ ຊ່ອຍໄດ້ຢູ່. ໂດຍ. ບໍ່ຍາກດອກ. ເອົ້າ ຄືວ່າມື້ນີ້ມື້ວັນເກີດຊັ້ນບໍ່? ໂດຍ. ອ້າວ ເຫັນນ້ອງເພິ່ນໂພສສະຕໍຣີໂລດ ເອົ້າ ຄືວ່າ Happy Birthday ວ່າຊັ້ນເນາະ. ໂດຍ. ໂອ້ ຄົບຮອບ 21 ປີ. 21 ປີແລ້ວເນາະ. ໂດຍ. ເອົ້າ ສະແດງວ່າເກີດນີ້ວັນທີ 20. ໂດຍ. ວັນຫຍັງເນາະ? ວັນພະຫັດ ມື້ນີ້ແຕ່ເກີດວັນເສົາ. ແຕ່ວ່າມື້ເກີດມື້ແທ້ນະເກີດວັນເສົາ. ໂດຍ. ແຕ່ວັນນີ້ນັ້ນ ຕົງກັບວັນທີ 20 ເນາະ. ວັນທີ 20 ສິງຫາ. ໂອ້ 21 ປີແລ້ວຊະພີ່ນ້ອງເນາະ ວັນເກີດນ້ອງເພິ່ນມື້ນີ້ພີ່ນ້ອງເອີຍ. ໂດຍ. ເອົາ Happy Birthday ເດີນ້ອງເດີ. ໂດຍ ຂອບໃຈເດີ. ໂດຍ ເອົາ ກະໃຫ້ມີແຕ່ຄວາມສຸກຄວາມຈະເລີນເນາະ. ໂດຍ. ຕ້ອນຮັບ 21 ປີເນາະ. ໂດຍ ຄັນຊິເວົ້າກະເພີ່ມອາຍຸຂຶ້ນໄປເລື້ອຍໆຫັ້ນແຫຼະພີ່ນ້ອງເນາະ. ໂດຍ. ໃຫ້ຢູ່ດີມີແຮງ ໃຫ້ ເຖົ້າອີກປີແລ້ວ. ກໍປົກກະຕິແລ້ວນີ້ ເລີ່ມໄປແລ້ວ ຫຼັກສາມຂຶ້ນໄປນີ້ຍັງໜັກໃນໄປໜ້າແລ້ວ. ໂດຍ. ເອົາເນາະ Happy Birthday ທາງນ້ອງປັອບ ວັນເກີດ. ໂດຍ. ພີ່ນ້ອງເອີຍ ກໍຊິໄດ້ຫາເຄ້ກຫາຫຍັງມາເປົ່າຢູ່ບໍ່ຊະເນາະ? ບໍ່ໄດ້ຈັດ. ເອົ້າ ຄືວ່າຊິບໍ່ໄດ້ຈັດ ບໍ່ໄດ້ມີ ຫຼືວ່າເປົ່າເຄ້ກບໍ່ນັ້ນບໍ່? ບໍ່ມີ ບໍ່ເຄີຍ. ມີແຕ່ເທື່ອໜຶ່ງມື້ເບົາຫຼີຊື້ໃຫ້ຫັ້ນ. ແຕ່ວ່າອັນນັ້ນນະ ທາງ ເຈົ້າເວົ້າວ່າເຈົ້າຢາກເປົ່າເຄັກຊື່ໆ ອັນນັ້ນເນາະ ຍັງບໍ່ທັນໄດ້ຄົບຮອບວັນເກີດລາວວ່ານັ້ນນະ. ເຂົາບອກວ່າຕັ້ງແຕ່ເກີດມາບໍ່ເຄີຍເປົ່າເຄັກລະ ບັດທີນີ້ຫັ້ນ ລະເພິ່ນກະຖາມວ່າແຕ່ລະປີຈັດແບບໃດ ຂ້ອຍກໍບອກວ່າເອົາລົງແຕ່ຮູບໃນສະຕໍຣີ ແລ້ວກະມີໝູ່ມາຄອມເມັນໃນເຟສ ແລ້ວກະທັກມາອວຍພອນໃຫ້ ແລ້ວກະເອົາລົງຮູບ ແລ້ວກະໂທຫາກັນ ແລ້ວກະແລ້ວ. ອວຍພອນທາງຜ່ານທາງໂຊຊຽວເນາະ. ໂດຍ. ຫຼືວ່າອວຍພອນຜ່ານທາງໂທລະສັບ. ໂດຍ. ຫຼືວ່າໝູ່ຄູ່ມາບໍ່ຮອດຈອດບໍ່ເຖິງ ກໍແມ່ນວ່າຈັບເຄັກເນາະ. ໂດຍ. ເປີດກ້ອງໃສ່ໂທລະສັບ ແມ່ນ ແຮັບປີເບີດເດເລີຍ ກໍເອົາ ໂດຍ ເປົ່າເນາະ. ໂດຍ ຊື້ຂະໜົມ ປະມານນີ້ເນາະ ຂະໜົມເຄັກນ້ອຍໆ ແລ້ວກໍປັກທຽນ ແລ້ວກໍມີແຕ່ໂທຫາ ແລ້ວກໍມາອວຍພອນໃຫ້ ແລ້ວກໍແຮັບປີເບີດເດ ແລ້ວກໍເປົ່າ. ໂອ້ ກໍຖືວ່າເປັນແບບວິທີຮູບແບບ ແບບສະບາຍເນາະ ແບບນີ້ກໍ ໂດຍ ເປັນອີກມຸມມອງໜຶ່ງວັນເກີດເນາະ. ໂດຍ. ເປົ່າເຄັກຜ່ານໜ້າຈໍພີ່ນ້ອງ. ໂດຍ. ກໍງ່າຍດີຄືກັນເນາະ. ໂດຍ. ໂອ້ຍເນາະ ນັ້ນແຫຼະພີ່ນ້ອງເອີຍ ດຽວວັນຕົງກັບວັນເກີດ ເອົາ ນີ້ແຫຼະເນາະ ເປັນຫຍັງດອກເນາະ ຈັດບໍ່ຈັດມັນກໍຂຶ້ນຢູ່ກັບເຮົາຫັ້ນແຫຼະເນາະ. ແມ່ນ. ໂດຍ. ຢູ່ໃສກໍຄືເກົ່າ ແລະ ມື້ໃດກໍຄືເກົ່າຫັ້ນແຫຼະພີ່ນ້ອງ. ແມ່ນ. ຄືເພິ່ນເນາະ ຄືເພິ່ນເວົ້າ ຄືເພິ່ນວ່າຫັ້ນແຫຼະເນາະ. ໂດຍ. ບາງຄົນກໍວັນແມ່ ວັນພໍ່ ກະຖ້າແຕ່ມື້ແຕ່ວັນ ບາງຄົນກະເນາະ ໂອ້ຍ ໂດຍ ຖ້າແຕ່ມື້ແຕ່ວັນ ຮອດມື້ແລ້ວກະຮັກພໍ່ຮັກແມ່ວ່າຊັ້ນ ເລີຍມື້ໄປ ໂດຍ ມື້ໜຶ່ງໄປລະບັດ ຈັກເປັນແນວໃດບາດນີ້ພີ່ນ້ອງເອີຍ ບໍ່ຄືຄິດເນາະ. ເພາະສະນັ້ນເຮົາບໍ່ເລືອກກະຢ່າເນາະ. ແມ່ນ. ເລືອກເອົາເປັນວັນທີ່ດີງາມ ເອົາເປັນທຸກມື້ ຂຶ້ນຢູ່ກັບເຮົາຫັ້ນແຫຼະເນາະ. ໂດຍ. ຢູ່ກັບເຮົາເອງເບິດຫັ້ນແຫຼະພີ່ນ້ອງເອີຍ. ໂດຍໆ ເອົາ ດີແລ້ວພີ່ນ້ອງເອີຍ. ເອົາ ໄປພຸ້ນເລີຍບໍ່ ທາງອັນພໍ່ກັບແມ່ເຈົ້າກະ? ແມ່ນ. ໄປລວມຢູ່ພຸ້ນເນາະ. ໂດຍ. ມັນຈະງຽບເຫງົາແດ່ໜ້ອຍໜຶ່ງ. ງຽບ ງຽບເຫງົາໆເນາະ. ໂດຍ. ອາກາດມັນເຢັນໆ ໂອ້ ເອົາ ກະຫັ້ນແຫຼະພີ່ນ້ອງ ຕິດຕາມເບິ່ງນຳກັນເນາະ ມາພູດມາຄຸຍ. ຕາມຫຼັກວ່າຊິເຂົ້າມາມື້ວານນີ້ກະບໍ່ທັນ ມັນຝົນຕົກນີ້ແຫຼະພີ່ນ້ອງ ຝົນຕົກຟ້າມືດ. ໂດຍ. ຈັກຊິທຳໃຫ້ເຮົາໄປທາງໃດແດ່ ມັນຟ້າຝົນດຶງເວລາໄປນຳອີກແດ່. ໂອ້ ແມ່ນຫຍັງນີ້ ລົມແຮງຂະໜາດ. ອຸ້ຍ ເມື່ອຄືນນີ້ກໍຄືກັນ. ອໍ ເບິ່ງ ເບິ່ງ ກົກກ້ວຍ ບໍ່ແມ່ນໝຸ່ນເບິດແລ້ວບໍ່? ໂທ້ ເອົາເລື່ອງຢູ່ເດ້ນີ້ເນາະ. ໂດຍ. ໄປ ສາຍຍ່າງໄປເບິ່ງບໍ່ປາອີກກ່ອນຈັກໜ່ອຍ. ເປັນໃດເນາະ? ໂອ້ຍເນາະ ພີ່ນ້ອງເອີຍ ມັນປຽກເບິດເລີຍນີ້ເນາະ ແຖວນີ້. ແມ່ນ. ປຽກເປ້ຍເບິດແລ້ວນີ້. ເຮົາຄິດວ່າ ເອົ້າ ບໍ່ສ່ຽງ. ຫຶ ປຽກເປ້ຍ ຍາກແລ້ວບັດນີ້ເທພື້ນນີ້. ນີ້ແຫຼະພີ່ນ້ອງເອີຍ ອັນນີ້ກໍເສົາ. ບໍ່ສ່ຽງ ຈັກໜ້ອຍນ້ຳຖ້ວມ. ປາດໂທ້ ໄປຫາແຍງມາຊ້ອນແມ້ນີ້. ໂດຍ. ນ້ຳຖ້ວມເນາະ. ໂດຍ. ຮຽບຮ້ອຍເລີຍ. ຫາປາມາປ່ອຍ ເຮັດບໍ່ປາ ບັດນີ້ລ້ຽງປາເນາະ. ໂດຍ. ເອົາ ກະວ່າກັນບາດນີ້ພີ່ນ້ອງເອີຍ ມາແຈ້ງມາພູດມາຄຸຍນຳກັນປະມານນີ້ເນາະ. ໂດຍ. ສຳລັບທາງໜ້າວຽກງານ ກະຢູ່ໃນຊ່ວງຟ້າຝົນຕົກນີ້ແຫຼະພີ່ນ້ອງເອີຍ. ໄປຕິດຕາມເບິ່ງທາງໂຕເທພື້ນນີ້ ແລ້ວກະແມ່ນຫ້ອງນ້ຳເນາະ. ແຕ່ວ່າຫ້ອງນ້ຳນີ້ ຄັນວ່າຝົນເຊົາແລ້ວນີ້ ບໍ່ຊຽງພູດຄຸຍກັບທາງພໍ່ຊ່າງເພິ່ນແລ້ວ ກໍຄືວ່າ ຖ້າຈົບຈາກເພິງເຮືອນທາງອາເຈືອງແລ້ວ ແມ່ນຊິໃຫ້ພໍ່ເພິ່ນມາຍິງຍາວມາພີ້ເລີຍ. ໂດຍ. ຍິງມາພີ້ເລີຍ ແລ້ວກໍມາເບິ່ງນຳກັນຫັ້ນແຫຼະພີ່ນ້ອງ. ແຕ່ວ່າເລື່ອງງົບນີ້ກໍພໍ ຫຼືວ່າຂາດຈັ່ງໃດກໍເບິ່ງນຳກັນຫັ້ນແຫຼະເນາະ. ເພາະບໍ່ຊຽງກໍຈະຫັກເງິນທາງອ້າຍເພິ່ນຝາກມາ 10 ລ້ານນີ້ກໍເອົາໄວ້ໃຫ້ທາງຄ່າຊ່າງ 5 ລ້ານ ແລ້ວກໍອີກ 5 ລ້ານກີບນີ້ກໍຊິຊື້ເປັນອຸປະກອນກ່ຽວກັບຫ້ອງນ້ຳນີ້ແຫຼະເນາະ. ໂດຍ. ເພາະວ່າວົງກົບປະຕູບານ ແລ້ວກໍເປັນພວກສະໂຄກຫຍັງຕ່າງໆນີ້ແຫຼະເນາະ ມັນກໍຍັງຂາດຫຼາຍຢູ່ພີ່ນ້ອງ ເປັນພວກສັງກະສີພວກໄມ້ເນາະ. ໂດຍ. ກໍເບິ່ງນຳກັນວ່າທາງບໍ່ຕູນເພິ່ນຊິສັ່ງຫຍັງມາເພີ່ມ ເປັນດິນບລັອກ ຫຼືວ່າເຫຼັກແຮ່ປູນເນາະ ປະມານນີ້ແຫຼະເນາະ. ໂດຍ. ກໍຍັງວ່າກັນ ມັນກໍຍັງຂາດ ໂອ້ຍ ຫ້ອງນ້ຳນີ້ບໍ່ແມ່ນງ່າຍເດ້ພີ່ນ້ອງ ເຕັມທີ່ອັບໄປນີ້ເກືອບ 30,000 ບາດ 30,000 ປາຍ ລວມຄ່າສ້າງຄ່າຫຍັງ ຫຼືວ່າເງິນດອນລາເຮົາກໍເກືອບປະມານພັນ ໂດຍ 1,100 1,200 ພຸ້ນແຫຼະເນາະ ເຜື່ອໄວ້. ໂດຍ ມັນມີແຕ່ແນວແພງໆ. ແມ່ນ ເນາະ ໄປສາເຂົ້າອົດກ່ອນບາດນີ້ເນາະພີ່ນ້ອງ ມີແຕ່ວ່າແລະມາແຈ້ງພີ່ແຈ້ງນ້ອງ FC ນຳກັນເນາະ ປະມານນີ້ພີ່ນ້ອງ ຖ້າວ່າມີຫຍັງເພີ່ມເຕີມກະນີ້ແຫຼະເນາະ ລຸ້ນຊົມນະ ວຽກງານໃຫ້ຟ້າຝົນເຊົາກ່ອນ. ໂດຍ ເອົາຊະເນາະ ມີແຕ່ວ່າລ່ຳລາເຮົາເນາະ. ໂດຍ ເອົາເດີນ້ອງເດີ. ໂດຍ ກໍຂໍຂອບບຸນຂອບຄຸນທາງ FC ແລະທາງຜູ້ໃຫຍ່ໃຈດີທີ່ເຂົ້າມາຮັບມາຊົມຄລິບນີ້ເດີ ແລ້ວກໍທາງອ້າຍນຳ ຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນເດີ. ໂອເຄເນາະ ໄປຊະພີ່ນ້ອງເນາະ ມີແຕ່ວ່າຄືກັນເນາະ ທາງນ້ອງເປວກໍຊິໄປຫາກິນເຂົ້າກ່ອນ ຍັງບໍ່ທັນໄດ້ກິນເຂົ້າຢູ່ ລ່ຳລາກ່ອນເດີ ບັດນີ້ພີ່ນ້ອງເນາະ ຕິດຕາມເບິ່ງນຳກັນວ່າຊິເດີນທາງໄປໃສແດ່ມື້ນີ້ກະພີ່ນ້ອງເອີຍເນາະ. ໂອ້ ຟ້າຝົນກະຄັນມັນເຊົາໃຫ້ຈັກ 2 ເຖິງ 3 ຊົ່ວໂມງນີ້ກະຊິໄຄຢູ່ພີ່ນ້ອງເອີຍເນາະ. ບາຍບາຍເດີພີ່ນ້ອງເດີເນາະ ຄຶ້ມຟ້າຄຶ້ມຝົນຄືເກົ່າ.